ຫຼັງຈາກທີ່ເຮົາໄດ້ທຳການເທຣດໄດ້ສັກພັກໜຶ່ງແລ້ວເນາະ, ວັນນີ້ດຽວເຮົາມາລອງຖອນກັນ ເບິ່ງນີ້ເນາະ. ເຮົາຝາກ 30 ຫຼຽນເນາະ, ຝາກ 30 ຫຼຽນວັນທີ 8 ເນາະ ແລະ ເທຣດມາຮອດປັດຈຸບັນ ຕອນນີ້ເງິນເຮົາຢູ່ທີ່ໄດ້ 85 ຫຼຽນເນາະ. ດຽວເຮົາມາລອງຖອນກັນ ເທົ່ານີ້ເລີຍ ຖອນ. ຈາກນັ້ນໄປທີ່ withdraw ເລືອກ payment ເນາະ ຕົວນີ້ ເຮົາຈະເລືອກຖອນຜ່ານ Binance ນີ້ເນາະ. ນີ້ payment Binance Pay ແລ້ວກະເຮົາໄປ copy ເອົາລະຫັດອັນນີ້ເຮົາເນາະ Binance ເນາະ. ຄາວນີ້ເປີດ Binance ອອກມາ ມັນຈະມີອັນນີ້ຢູ່ນີ້ ທາງລັດ ຄົນມືຖືຫຼຽນເນາະ ແລ້ວກະ copy ID ນີ້ໄປເລີຍ copy ໂອເຄ. ຫຼັງຈາກ copy ແລ້ວ ເຮົາມາເປີດໄປໜ້ານີ້ເນາະ ໃສ່ Binance ID ເຮົາເຂົ້າໄປ ແລ້ວກະໃສ່ຊື່ ນາມສະກຸນ ຫຼັງຈາກນັ້ນກວດສອບຄວາມຮຽບຮ້ອຍເນາະ. 139854582 139854582 ໂອເຄ ເຫັນວ່າຖືກຕ້ອງແລ້ວເນາະ ຊື່ ກົດຕໍ່ໄປ ແລ້ວກໍເລືອກຈຳນວນເງິນເນາະ ຈະຖອນຈັກ 70 ຫຼຽນເນາະ. ສຳລັບຄ່າທຳນຽມແມ່ນຟຣີເນາະ ເພິ່ນບໍ່ໄດ້ເກັບ. ໂອເຄ ຖອນເລີຍ. ລໍຖ້າເນາະ ຊ່ວງນີ້ບໍ່ຕ້ອງໄປເທຣດເນາະ. ດຽວຖ້າເກີດເທຣດເສຍແລ້ວ ເງິນບໍ່ພໍເທົ່າຈຳນວນທີ່ຖອນນະ ດຽວອັນນີ້ຈະຖືກຍົກເລີກເນາະ. ຕ້ອງລໍໃຫ້ການຖອນສຳເລັດກ່ອນ ຄ່ອຍໄປເຮັດອັນອື່ນເນາະ. ມາເບິ່ງຢູ່ນີ້ກໍໄດ້. ເຫັນວ່າລໍການອະນຸມັດຢູ່ເນາະ ນີ້ ເຮົາສາມາດຍົກເລີກກໍໄດ້ເນາະ ແຕ່ບໍ່ຈຳເປັນເນາະ ປ່ອຍເລີຍ ລໍຖ້າເນາະ ວ່າຈະດົນປານໃດ. ຕອນນີ້ປະມານ 12 ໂມງ 56 ນາທີ ແລະ ເຮົາມາເບິ່ງກັນວ່າ ຈະໃຊ້ເວລາດົນປານໃດເນາະ ເພິ່ນຈຶ່ງອະນຸມັດໃຫ້ເງິນເຂົ້າບັນຊີ Binance ຂອງເຮົາເນາະ. ມາເບິ່ງເງິນໃນ Binance ເຮົາ ກະເປົາ Binance ຂອງເຮົາຕອນນີ້ມີຢູ່ປະມານ 17 ຫຼຽນເນາະ. ແລ້ວຖ້າເງິນເຂົ້າແລ້ວ ເຮົາມາຕິດຕາມນຳກັນ. ໂອເຄ ຕອນນີ້ເວລາ 13 ໂມງ 12 ນາທີເນາະ ເຮົາໄດ້ຮັບວ່າເງິນເຂົ້າແລ້ວເນາະ 70 ຫຼຽນ. ດຽວເຮົາມາກວດເບິ່ງໃນ Binance ເຮົາ. ຮຽບຮ້ອຍເນາະ ຖືວ່າໄດ້ແລ້ວ. ເມື່ອກີ້ເຮົາມີ 17 ຫຼຽນເນາະ ເຮົາຖອນມາ 70 ກໍພໍດີເປັນ 87 ກວ່າຫຼຽນ. ແລ້ວມາເບິ່ງໃນ Olymp Trade ເຮົາ ເຫຼືອຢູ່ 15 ຫຼຽນເນາະ ຖືວ່າໃຊ້ເວລາຢູ່ປະມານຫ້າຫົກເນາະ ປະມານບໍ່ເຖິງ 20 ນາທີເນາະ 17 18 ນາທີນີ້ເນາະ ປະມານນີ້. ສຳລັບການຖອນເງິນກະຈະປະມານນີ້ເນາະ.